ບໍ່ໄດ້ກາຍນະ ມັນບໍ່ໄດ້ກາຍກໍເລີຍມືສັ່ນ. ເອົ້າ ກາບທັກທາຍສະບາຍດີໝົດທຸກຄົນ ສະບາຍພໍ່ແມ່ພີ່ນ້ອງນະ. ຄືເກົ່າ ມື້ນີ້ພາທຸກຄົນອອກຫາເລາະຫາກິນ ຄືພາທຸກຄົນອອກມາຈອບຫາເລາະຍິງນົກຕາມແຄມສວນເນາະ ຍິງນົກກະລິບ ຫຼື ນົກປະລິວນີ້ນະ ນົກນ້ອຍ. ນີ້ກໍມາຮອດລະ ຟັງສຽງນົກເນາະ ມາກັບ MC ຄືເກົ່າ. ເອົ້າ ຈັ່ງໃດກໍ ເປັນຈັ່ງໃດກໍຕິດຕາມເບິ່ງທຸກຄົນວ່າຊິໝານບໍ່. ນີ້ ນົກມັນຈະມາຕອມດອກອັນນີ້ ຍາມນີ້ຫຼາຍ ແລ້ວລົງໄປທາງໃຕ້ມັນຈະມີໝາກໄຮຢູ່ແຄມນ້ຳທຸກຄົນ. ດຽວເຮົາຈະພາກັນໄປເບິ່ງວ່າມັນເປັນໝາກບໍ່. ຄັນມັນເປັນນົກໜ້າຈະເຂົ້າ. ນີ້ ເມື່ອກີ້ເຮົາມານົກແຖວນີ້ບັກຫຼາຍໆ. ເອົ້າ ຈັ່ງໃດກໍຕິດຕາມເບິ່ງນຳກັນ ເປັນແນວໃດ ຈະມີແຕ້ມຝາກພີ່ຝາກນ້ອງບໍ່ເນາະ. ແຫກໝານທຸກຄົນ ນົກຫຼາຍ ແຕ່ເຮົາໄປແລ້ວມັນບິນທຸກຄົນ ມັນຢ້ານ ເພາະວ່າມັນຢູ່ແຄມບ້ານເດ້ເນາະ ມັນຢ້ານຄົນເດ້. ເຮົາໄດ້ຍ່ອງຍິງ ໄດ້ຍິງແຕ່ໂຕດຽວນີ້. ເອົ້າ ຈັ່ງໃດກໍຕິດຕາມລຸ້ນເບິ່ງນຳກັນທຸກຄົນ ວ່າຊິໄດ້ຈັກແຕ້ມຝາກພີ່ຝາກນ້ອງ. ເຮົາກໍມາຮອດກົກໄຮລະ ຈອບຍິງບໍ່ໄດ້ຍິງທຸກຄົນ ມັນແຫ່ ແລ້ວກໍເລີຍມາເບິ່ງກົກໄຮ ມາກໍແມ່ນນົກເຂົ້າແຕ່ສອງໂຕ ຍິງກໍບໍ່ຖືກ. ມື້ນີ້ນົກບໍ່ເຂົ້າ ຍ້ອນວ່າມັນມີຄົນເອົາຂີ້ຊາຍນະ ເອົາຂີ້ຊາຍຢູ່ລຸ່ມພຸ້ນ ກໍເລີຍນັ້ນນະ ນົກກໍເລີຍບໍ່ເຂົ້າ. ນີ້ເຮົາກໍນັ່ງເຝົ້າຢູ່ນີ້ ສຽງນົກຫາຍເບິດ. ເຂົານັ້ນແຫຼະນະທຸກຄົນເນາະ ມັນແຄມບ້ານ ເຂົາມາເອົາຂີ້ຊາຍໄປສ້າງເຮືອນ ກໍເລີຍນັ້ນ ນົກລະບໍ່ເຂົ້າ. ມັນມີກົກໄຮຢູ່ເທິງຫັ້ນອີກກົກໜຶ່ງ ແລ້ວເຂົາກໍຫາປາຢູ່ຫັ້ນ ນັ້ນຢູ່ຫັ້ນຄືເກົ່າ ນົກກໍເລີຍບໍ່ເຂົ້າ. ມື້ນີ້ຊິມີແຕ້ມໃຫ້ທຸກຄົນເບິ່ງບໍ່ເນາະ? ເອົາ ຕິດຕາມລໍລຸ້ນເບິ່ງນຳກັນ. ເອົາ ບາດນີ້ເຮົາຍິງຕົກສອງໂຕ ຢູ່ເທິງນັ້ນ ກັບຢູ່ນີ້ ກັບຢູ່ເທິງພຸ້ນເນາະ ຕົກສອງໂຕ. ບັນຫາຊິໄປເອົາ ມັນເປັນເໝືອງເດ້ທຸກຄົນ ຈະໄດ້ບຸຂຶ້ນມາເອົາແຫຼະ. ໄປ ຂໍອະນຸຍາດມາເກັບກ່ອນເດີ. ເຫັນແຕ່ໂຕດຽວ. ເຫັນແຕ່ໂຕດຽວນີ້. ດຽວຊິຂຶ້ນມາຊອກຕື່ມ ເພາະວ່າລືມບ່ອນມັນຕົກເນາະ. ເອົ້າ ໄດ້ແລ້ວທຸກຄົນ ມັນຄ້າງຢູ່ເທິງຫັ້ນ ຊອກບໍ່ເຫັນ. ຂຶ້ນເມືອຊອກອີກລອບໜຶ່ງຈຶ່ງເຫັນ. ເອົ້າ ມາລະ ພໍມີແຕ້ມແລ້ວບາດນີ້. ໄປ ເຮົາພາກັນໄປເລາະຍິງຕື່ມ. ຢູ່ນີ້ມັນມີນ້ຳທຸກຄົນ ນົກກໍເລີຍລົງມາກິນນ້ຳຢູ່ນີ້ ແລ້ວມັນບິນຂຶ້ນມາ ເຮົາກໍໄດ້ຍິງສອງໂຕ. ມັນມີນ້ຳເມືອງໄປນາເຂົາ ນົກລົງມາກິນນ້ຳ ມາອາບນ້ຳຢູ່ນີ້. ນ້ຳເມືອງນີ້ ມັນໄຫຼທາງນີ້ໄປ. ອັນນີ້ເປັນຜາຫີນ ເຂົາຂຸດບໍ່ໄດ້ ກໍເລີຍໄດ້ເອົາປູນມາກໍ່ເອົາ. ນົກລົງມາອາບນ້ຳ ກິນນ້ຳຢູ່ແຖວນີ້ແຫຼະ. ມັນໜ້າຈະຕົກລົງຢູ່ລຸ່ມນີ້. ໄປ ເກັບນຳກັນ. ໂອ້ ເຫັນລະ. ນົກປາລິວ ນົກກະລິບຂຽວ. ອີກໜຶ່ງແຕ້ມ. ຄິດວ່າຊິຄ້າງຊົ່ວໂມງນີ້ ຄັນຄ້າງຊົ່ວໂມງນີ້ມັນບໍ່ເຫັນ ບໍ່ຊ່າງເອົາ. ເມື່ອກີ້ເຮົາຍິງແມ່ນມັນຊ້ອນກັນຢູ່ສອງໂຕ ຄັນແມ່ນປືນແກັບນີ້ໜ້າຈະຕົກສອງເນາະ. ໄປ ເຮົາຈອບຍິງຕໍ່. ເອົ້າ ເຮົາໄລ່ຍິງມັນຍາກທຸກຄົນ ມັນໄດ້ຈອບໄປ ນົກກໍແຫ່ເດ້. ເມື່ອກີ້ເຮົາຍິງຕົກ ດຽວເຮົາເກັບເອົາ. ເຮົາຍິງຕົກແຖວນີ້ແຫຼະ. ເຫັນແຕ່ຂົນມັນ. ໂອ້ຍ ພີ້ ອີກໜຶ່ງແຕ້ມ. ນີ້ເປັນສວນຢາງເຂົາ ເຮົາຈອບຍິງຕາມສວນຢາງເຂົານີ້ ຍາມແລງໆ. ນົກນີ້ຫຼາຍຢູ່ ແຕ່ມັນແຫ່ ຟັງສຽງມັນຮ້ອງ ໄດ້ຈອບຍິງເປັນແຮງເອົາ. ໄປຕິດຕາມເບິ່ງນຳກັນທຸກຄົນ. ວ້າ ເມື່ອຍທຸກຄົນ ເລາະຍິງນົກນັ້ນນີ້ ຍິງບາງເທື່ອກໍຖືກ ບາງເທື່ອກໍບໍ່ຖືກ ເພາະວ່າມັນບໍ່ໄດ້ກ່າຍນະ ມັນບໍ່ໄດ້ກ່າຍກໍເລີຍມືສັ່ນ ຍິງໄປຕາມວາດເນາະ ບາງທີກໍຖືກ ບາງທີກໍບໍ່ຖືກ. ເດ້ ດຽວຈະຍິງຈຸ່ມມັນມາ. ບໍ່ໃສ່ລູກ. ເຮົາຍິງຕັ້ງເກີນກໍບໍ່ຖືກທຸກຄົນ ມັນຊື່ເກີນ ບໍ່ຖືກຈັກເປັນຫຍັງ. ແລ້ວເມື່ອກີ້ຕອນເຮົາຍິງນົກຢູ່ອັນຊຸມໄມ້ຊາງ ມັນບິນເຂົ້າມານີ້ ຍັງບໍ່ຕາຍ ແຕ່ຊອກບໍ່ເຫັນເທື່ອທຸກຄົນ. ດຽວເຮົາຊິຊອກເບິ່ງຕື່ມ ຄັນເຫັນເຮົາຊິຖ່າຍເບິ່ງ. ຕົກອີກສອງໂຕ ຢູ່ຫັ້ນໂຕໜຶ່ງກັບຢູ່ເທິງໂຕໜຶ່ງ. ດຽວເຮົາວ່າເກັບໂຕນີ້ກ່ອນ. ບໍ່ຕາຍ ບໍ່ຕາຍ ນີ້ ໄດ້ລະໂຕໜຶ່ງ ຍັງບໍ່ຕາຍ. ດຽວເຮົາຊິເມືອເກັບຢູ່ພຸ້ນອີກໂຕໜຶ່ງເນາະ. ໂຕໜຶ່ງຍິງຢູ່ນີ້ ມັນໜ້າຈະຕົກຢູ່ແຖວນີ້. ນົກກະລິບເຫຼືອງເດ້ທຸກຄົນ. ກີ້ມັນຕົກແລ້ວ ເຮົາວ່າຊິມາເກັບ ແລ້ວເຮົາຖ້າຍິງອີກໂຕໜຶ່ງ. ໂອ້ ເຫັນແລ້ວ ເອົາ ເປັນອີກໜຶ່ງແຕ້ມນີ້. ນົກຍາມແລງໆນີ້ມັນຈະຄ້ອນກັນທຸກຄົນ ມັນຈະຄ້ອນກັນເພື່ອຊອກບ່ອນນອນເນາະ. ແລ້ວເຮົາຈອບກັນ ເຮົາພາກັນຈອບຍິງຕາມປ່າ ຕາມກົກຢາງຈັ່ງນີ້ແຫຼະ. ເຮົາໄປ ວ່າຊິໄປຈອບຍິງຢູ່ກົກໝາກໄຮນີ້ ມັນມີຄົນຫຼາຍໂພດ ຈະຫາປາກໍມີ ຈະເອົາຂີ້ຊາຍກໍມີ ກໍເລີຍນັ້ນເນາະ ແລ້ວນົກບໍ່ເຂົ້າ ແລ້ວເຮົາກໍພາທຸກຄົນຈອບຍິງແນວນີ້ເອົາ. ໄປ ຈອບຍິງຕື່ມ. ອ້າວ ຖືວ່າການຫາເລາະຫາກິນເຮົາມື້ນີ້ກໍພໍມີແຕ້ມທຸກຄົນ. ນີ້ ໄດ້ຢູ່ເຈັດແຕ້ມ ພໍມີແນວຝາກພີ່ຝາກນ້ອງເນາະ ມີແນວປີ້ງແນວຈີ່ຍາມແລງໆ. ເຮົາພາກັນຍິງນີ້ແມ່ນໄດ້ເລາະຍິງ ມັນຍິງຍາກ ບໍ່ຄືໄດ້ເຝົ້າຍິງເນາະ. ເຝົ້າຍິງນີ້ມັນກາຍ ມັນຈະໄດ້ກາຍ ແລ້ວກໍມືບໍ່ສັ່ນ. ອັນນີ້ເຮົາແມ່ນເລາະຍິງໄດ້ບາດຍິງສັ່ນ ບາງບາດກໍບໍ່ຖືກ. ຊັ້ນຖືວ່າທ້າຍນີ້ກໍຂໍຂອບໃຈເນາະ ຜູ້ທີ່ເຂົ້າມາຕິດຕາມ ຜູ້ທີ່ເຂົ້າມາຊົມ ແລະ ວິດີໂອນີ້ກໍຈະປະ ພໍ້ກັນໃໝ່ໃນວິດີໂອໜ້າ. ຂໍຂອບໃຈ.